ສະບາຍດີຕອນເຊົ້າທຸກຜູ້ທຸກຄົນ FC ທີ່ຕິດຕາມຊ່ອງນ້ອຍບ່າວລາວ. ມື້ນີ້ບ່າວນ້ອຍກໍຈະນຳພາທ່ານຜູ້ຊົມມາສຳຜັດເບິ່ງວິຖີຊີວິດຂອງຜູ້ຄົນຢູ່ທີ່ເມືອງລະຄອນເພັງ ແຂວງສາລະວັນເນາະ. ພາບທີ່ທ່ານເຫັນນີ້ກໍຄືບັນຍາກາດໃນຍາມເຊົ້າຂອງວັນພຸດເນາະ ຊຶ່ງເປັນມື້ຕະຫຼາດນັດ ແລະ ພາບທີ່ທ່ານເຫັນຢູ່ໃນຂະນະນີ້ກໍແມ່ນງົວເນາະ ເປັນງົວແນວພັນທີ່ວ່າຂອງພໍ່ແມ່ປະຊາຊົນທີ່ວ່າລ້ຽງຢູ່ໃກ້ກັບຕະຫຼາດ. ທາງບ່າວນ້ອຍກໍເກັບເອົາພາບບັນຍາກາດດັ່ງກ່າວມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ ຖືວ່າມີຄວາມສວຍງາມຫຼາຍ. ສຳລັບຕະຫຼາດເມືອງລະຄອນເພັງ ຖືວ່າເປັນຕະຫຼາດອີກແຫ່ງໜຶ່ງທີ່ສຳຄັນໃນການຊື້ຂາຍສິນຄ້າຢູ່ທີ່ເມືອງລະຄອນເພັງ ບ້ານລະຄອນສີກາງ ບ້ານລະຄອນສີ ເມືອງລະຄອນເພັງ ແຂວງສາລະວັນເນາະ. ຖືວ່າເປັນຕະຫຼາດເກົ່າແກ່ທີ່ຢູ່ມາດົນນານໃນເມືອງແຫ່ງນີ້. ພາບທີ່ທ່ານເຫັນນັ້ນກໍແມ່ນເຂົ້າສັງຂະຍາເນາະ ເປັນອາຫານຂອງລາວເຮົາ ເປັນອາຫານປະເພດຂອງຫວານເນາະ. ໂຕນີ້ກໍແມ່ນເຂົ້າຕົ້ມສາມຫຼ່ຽມປີ້ງເນາະ ຖືວ່າຍັງເປັນເອກະລັກຂອງທ້ອງຖິ່ນຢູ່ທີ່ເມືອງລະຄອນເພັງຂອງພວກເຮົາ. ນີ້ກໍແມ່ນພາບບັນຍາກາດໂດຍລວມທົ່ວໄປຢູ່ທີ່ຕະຫຼາດເນາະ. ຊຶ່ງໃນມໍ່ໆນີ້ກໍຈະກ້າວເຂົ້າສູ່ສົກຮຽນໃໝ່ເນາະ ກະເຮົາຈະເຫັນພາບບັນຍາກາດການຊື້ຂາຍເຄື່ອງອຸປະກອນການສຶກສາ ອຸປະກອນການຮຽນເນາະ ອາດຈະເປັນປຶ້ມ ເປັນສົ້ງເສື້ອຂອງລູກຫຼານນັກຮຽນທີ່ຈະກຽມໄຂສົກຮຽນໃໝ່. ນີ້ກໍແມ່ນພາບບັນຍາກາດໂດຍລວມທົ່ວໄປຂອງການຊື້ຂາຍ. ເຮົາຈະເຫັນຮອຍຍິ້ມ ແລະ ວິຖີຊີວິດຂອງພໍ່ແມ່ປະຊາຊົນຢູ່ໃນທ້ອງຖິ່ນແຫ່ງນີ້. ຖືວ່າມື້ນີ້ເປັນເຊົ້າອີກມື້ໜຶ່ງທີ່ວ່າມີຄວາມ ບັນຍາກາດທີ່ວ່າຮົ່ມເຢັນເນາະ ຖືວ່າຝົນຕົກມາເປັນເວລາເກືອບ 2 ອາທິດເນາະ ກະເຮັດໃຫ້ການຊື້ຂາຍກະງຽບເຫງົາໄປ. ມື້ນີ້ຖືວ່າເປັນອາກາດທີ່ວ່າສົດຊື່ນດີ ກະແມ່ຄ້າກະອອກມາຂາຍເຄື່ອງຂາຍຂອງຈຳນວນຫຼວງຫຼາຍ. ຊື້ມາຊົມເດີ ຊີ້ນແຊບ ຜັກແຊບ. ມີຫຍັງໂປຣໂມດ ໂປຣໂມດໂລດເດີ. ຕະຫຼາດເມືອງລະຄອນເພັງຖືວ່າເປັນຕະຫຼາດໜຶ່ງທີ່ມີຄວາມສຳຄັນເນາະ ນອກຈາກຂາຍພືດຜັກທາງດ້ານກະສິກຳແລ້ວ ອາຫານການກິນກໍມີພຽບພ້ອມຄືກັນເນາະ. ໂຕນີ້ເຮົາກໍຈະເຫັນການຂາຍອາຫານການກິນຂອງພໍ່ແມ່ປະຊາຊົນເນາະ ມີທັງລູກຊີ້ນ ມີທັງເຂົ້າຕົ້ມຂະໜົມ. ໂຕນີ້ກໍເປັນຜັກທາງດ້ານການກະເສດທີ່ຫາໄດ້ຕາມທຳມະຊາດ. ນີ້ກໍແມ່ນໜັງເຂັມເນາະ. ນອກຈາກນັ້ນກໍຍັງມີການຂາຍປາເນາະ, ປາກໍແມ່ນປາທຳມະຊາດທີ່ຫາໄດ້ຕາມແມ່ນ້ຳລຳເຊເນາະ, ຈະມີປານ້ອຍປາໃຫຍ່ ເຊິ່ງລາຄາກໍບໍ່ແພງເນາະ, ລາຄາຈັບຕ້ອງໄດ້. ໂຕນີ້ກໍເປັນປະເພດປຶ້ມເນາະ, ເປັນອຸປະກອນການສຶກສາ ກໍຖືກນຳມາຈຳໜ່າຍ. ປາຖືວ່ານອກຈາກເຮົາຂາຍນຳບໍ່ທັນ ເຮົາກໍສາມາດຕົບແຕ່ງເປັນຜະລິດຕະພັນເນາະ, ເປັນອາຫານສຳເລັດຮູບເນາະ, ກໍຄືປາແຫ້ງ. ປຶ້ມຂຽນສຳລັບນັກຮຽນກໍຖືວ່າຂາຍດີໃນຊ່ວງເປີດສົກຮຽນໃໝ່. ໂຕນີ້ກໍເປັນຜ້າພືດຜົນກະສິກຳເນາະ, ເປັນຜັກຕ່າງໆ ທີ່ວ່າພໍ່ແມ່ປະຊາຊົນນຳມາຈຳໜ່າຍ. ກໍຖືວ່າຜູ້ທີ່ບໍ່ມີໂຕະກໍສາມາດວາງຂາຍຕາມພື້ນດິນເລີຍເນາະ, ພຽງແຕ່ປູສາດ. ໂຕນີ້ກໍການຊື້ຂາຍຂອງປາ, ບ່າວນ້ອຍກໍຊື້ໄປ 2 ກິໂລເນາະ, ເຊິ່ງລາຄາຢູ່ທີ່ 25,000 ກີບ ຫຼືວ່າ 25,000 ກີບ. ບ່າວນ້ອຍກໍຊື້ໄປ 2 ກິໂລ. ເຮົາຈະເຫັນພາບບັນຍາກາດໂດຍທົ່ວໄປ ກໍຖືວ່າເຮັດໃຫ້ເຮົາເຫັນອີກໜຶ່ງວິຖີຊີວິດຂອງພໍ່ແມ່ປະຊາຊົນໃນຊຸມຊົນທ້ອງຖິ່ນ ຢູ່ທີ່ເມືອງລະຄອນເພັງ. ໂຕນີ້ກໍເປັນຂະໜົມຈືນເນາະ, ຂະໜົມຈືນໃສ່ກ້ວຍ ແລະ ໃສ່ມັນ. ມີເຂົ້າຊອຍນຳເນາະ, ເຂົ້າຊອຍ ມ້ຽງເຂົ້າຊອຍ ໂຕນີ້ເຂົ້າຊອຍແຜ່ນ ເພິ່ນກໍໄດ້ນຳມາຈຳໜ່າຍເຊັ່ນດຽວກັນ. ຜັກກາດຈອກເດີພີ່ນ້ອງເດີ ຜັກກາດຈອກມັດລະ 10,000 ກີບ. ອັນນີ້ນ້ອງເຮົາເປັນຈັ່ງໃດ ເຂົ້າງາມ ອັນຍັງຊ່ວຍກັນ. ເມືອງລະຄອນເພັງຖືວ່າເປັນອີກໜຶ່ງເມືອງໃນແຂວງສາລະວັນເນາະ, ໜຶ່ງໃນແປດເມືອງຂອງແຂວງສາລະວັນ, ຖືວ່າເປັນເມືອງທີ່ມີຄວາມສຳຄັນເນາະ, ທີ່ວ່າຢູ່ລຽບກັບແມ່ນ້ຳຂອງເນາະ, ເຊິ່ງມີດ່ານສາກົນທີ່ສຳຄັນກໍຄືດ່ານປາກຕາພານເນາະ, ເຊິ່ງຂ້າມໄປຍັງຈັງຫວັດອຸບົນ. ເຊິ່ງໃນແຜນໃນຕໍ່ໜ້າ ເມືອງລະຄອນເພັງກໍຈະມີຂົວມິດຕະພາບລາວໄທເນາະ, ເຊິ່ງກໍມີແຜນໂຄງການທີ່ຈະສ້າງໃນໄວໆນີ້. ຫຼັງຈາກການສ້າງຂົວສຳເລັດແລ້ວ, ສະພາບເສດຖະກິດຢູ່ທີ່ເມືອງແຫ່ງນີ້ກໍຈະເພີ່ມທະວີຄູນເນາະ, ເຊິ່ງຈະເປັນສູນລວມການຄ້າໃນການໂລຈິສຕິກ ການຂົນສົ່ງເຂົ້າອອກສິນຄ້າຕ່າງໆ, ສິນຄ້າຂາເຂົ້າ ແລະ ສິນຄ້າຂາອອກ, ເຊິ່ງເປັນການຄົມມະນາຄົມການຂົນສົ່ງສິນຄ້າທີ່ມີຄວາມສຳຄັນ ແລະ ກໍເປັນຍຸດທະສາດທີ່ສຳຄັນຂອງແຂວງສາລະວັນ. ນີ້ກໍຄືພາບບັນຍາກາດທາງດ້ານໃນເນາະ, ເຮົາຈະພາທ່ານຜູ້ຊົມເຂົ້າໄປເບິ່ງການຄ້າຂາຍທາງດ້ານໃນອາຄານ. ເຊິ່ງບາງຢ່າງເຮົາກໍພາທ່ານຜູ້ຊົມເບິ່ງສະພາບບັນຍາກາດໂດຍລວມກ່ຽວກັບການຄ້າຂາຍຢູ່ທີ່ທາງດ້ານນອກຂອງອາຄານ. ມີຫຍັງແດ່ໃນຮ້ານ? ໂຕນີ້ກໍແມ່ຄ້າເນາະ, ແມ່ຄ້າເພັດ. ເພິ່ນກໍມີທັງນ້ຳຫວານ, ມີທັງຂົ້ວໝີ່, ມີທັງເຂົ້າປຸ້ນ ແລ້ວກໍແຈ່ວເນາະ. ຖືວ່າແຈ່ວເພິ່ນມີເອກະລັກ ຖືວ່າແຊບຫຼາຍ. ແຊບໆ ມື້ນັ້ນແຈ່ວຂະໜາດ. ຂອບໃຈຫຼາຍໆເດີ. ຖືວ່າເຊົ້າວັນພຸດເປັນເຊົ້າທີ່ວ່າບໍ່ຄ່ອຍມີຄົນຫຼາຍປານໃດເນາະ. ສຳລັບວັນອາທິດກໍຈະມີຄົນຄັບຄາໜາແໜ້ນເນາະ. ສຳລັບຕະຫຼາດເມືອງລະຄອນເພັງ ຖືວ່າເປີດໃຫ້ບໍລິການເປັນເວລາສອງມື້ເນາະ, ຄືວັນພຸດ ແລະ ວັນອາທິດເນາະ. ເຊິ່ງວັນພຸດເຮົາກໍຈະເຫັນລູກຄ້າ ຫຼືວ່າຊາວຄ້າຂາຍບອບບາງ. ບັນຍາກາດກໍຈະເປັນລັກສະນະກັນເອງເນາະ ລະຫວ່າງພໍ່ຄ້າແມ່ຄ້າ ແລະ ລູກຄ້າເນາະ. ຂາຍຖົງເທົ່າໃດນີ້? ໂຕນີ້ກໍເປັນໝາກຂໍ້ຫວານທີ່ວ່າພໍ່ແມ່ປະຊາຊົນເຮົານຳມາຈຳໜ່າຍ ເຊິ່ງລາຄາກໍບໍ່ແພງເນາະ. ໂຕນີ້ກໍແມ່ນກົບ ຖົງ 50 ກົບທີ່ຫາໄດ້ຕາມທຳມະຊາດເນາະ, ກໍເພິ່ນເຮັດເປັນຖົງຂາຍ. ຖົງ 50 ຈັກໂຕ? ກົບນາ ກົບດົງ. ກົບນາ ກົບພູເຮົານີ້ແຫຼະ. ອໍ. ໝາກກະທິນເພິ່ນກໍມາຂາຍເນາະ, ເພາະວ່າ ບ່າວນ້ອຍກໍເຄີຍຂາຍໝາກກະຖິນເນາະ ຕອນຍັງນ້ອຍເນາະ. ໂຕນີ້ກໍລາຄາ 5000 ກີບເນາະ. ເພິ່ນເຮັດເປັນມັດ 5000 ກີບ. ໂຕນີ້ດອກມະອືເນາະ ດອກມະອືກໍ 5000 ກີບ. ຖືວ່າຍາມນີ້ເປັນລະດູການທີ່ວ່າມະອືອອກດອກຫຼາຍເນາະ. ພໍ່ຄ້າແມ່ຄ້າກໍນຳມາຈຳໜ່າຍ ເພື່ອເປັນພືດຜັກທີ່ຫາໄດ້ຕາມທຳມະຊາດ ຂອບເຂດແຈຮົ້ວ. ຕອນນັ້ນກໍຜັກຂາວທອງ. ເຮົາມາຕໍ່ຢູ່ທີ່ຂອງຫວານເນາະ. ນີ້ຕົວແມ່ນເຂົ້າປາຕັດເນາະ ແລ້ວກໍເຂົ້າປຸ້ນຕັດ ເຂົ້າຕົ້ມເຂົ້າກ່ຳເນາະ ໃສ່ໝາກພ້າວ. ຕົວນີ້ກໍໜໍ່ໄມ້ເຜົາທີ່ວ່າເພິ່ນຂູດໆ ແລ້ວສາມາດນຳມາແກງ ຫຼືວ່ານຳໄປຊຸບໄດ້. ໄປເຮັດຊຸບ ເຮັດແກງກໍໄດ້ ແກງກໍແຊບເນາະ ຊຸບກໍແຊບ. ຫອຍ ຕົວນີ້ກໍຫອຍເນາະ ຫອຍຕາມທຳມະຊາດ ຖົງໜຶ່ງ 10000 ກີບ ພໍ່ແມ່ພີ່ນ້ອງ ບໍ່ໄດ້ແພງ. ຫອຍທຳມະຊາດ ຫອຍທຳມະຊາດ ຖົງ 10000 ເນາະ. ຂາຍຖົງເທົ່າໃດ? ສົມໝູປ່າເດີ ສົມໝູປ່າເດີ. ແມ່ນຫຍັງນີ້? ກ້ອຍ ແມ່ນ ເຮົາຫາຢູ່ໃສກ້ອຍ? ຫາຍາກບໍ່? ເຮັດກໍຍາກບໍ່? ຫຼາຍຂັ້ນຕອນເນາະ. ເພິ່ນເອົາໄປເຮັດຫຍັງກິນນີ້? ໜຶ້ງ ໜຶ້ງແນວໃດຈັ່ງຊິແຊບນີ້? ໃສ່ນ້ຳຕານ ໃສ່ໝາກພ້າວ ໃສ່ໝາກພ້າວ ໃສ່ໝາກອຶ ເຮັດໜຶ້ງກ້ອຍ. ງາມເນາະ ງາມຫຼາຍ ຜັກຂະແຍງນີ້. ຂາຍມັດເທົ່າໃດ? ຜັກຂະແຍງໜ້າຊາວ ມັດ 2000 ໜ້າຊາວ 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 ໂອ້ ໜ້າຊາວ ມັດ 5000 ສອງມັດຫ້າ ສາມມັດ 5000 ສາມມັດ 5000 ໂອ້ ມັດລະ 2000 ຖືວ່າງາມຫຼາຍເນາະ. ເດີ ເລືອກຕົວມີຮາກຫຼາຍໆ. ສາມມັດກໍໄດ້ຫ້າ ອັນນີ້ໃຫ້ໄດ້ນີ້ ໃຫ້ໄປປູກ ຊິປູກໃຫ້ແມ່ເຖົ້າທອນ. ແມ່ເຖົ້າທອນໄປໃສບໍ່ໄດ້ ປູກໃຫ້ຕິດຕີນຄັນໄດໃຫ້ລາວໂລດ. ຍາມລາວຊິໃສ່ຕົ້ມໃສ່ແກງ. ຊິກັບງ່າຍຢູ່ບໍ່? ໃສ? ວ່າຊິເມືອງ່າຍຢູ່ບໍ່? ເມືອ ຊິເລີກງ່າຍຢູ່ບໍ່ນີ້? ຍັງຕິ? ຍັງຢູ່. ອັນ ບ່າວນ້ອຍຊິຝາກປານີ້ກ່ອນເດີ ເພາະຊິເຂົ້າໄປໃນຕະຫຼາດແລ້ວອອກມາຈັ່ງຊິມາແວ່ເອົາ. ແຕ່ຊິຈ່າຍເງິນກ່ອນ. ຊື້ຜັກຂະແຍງຊ່ອຍຜູ້ແມ່ເພິ່ນເນາະ. ອີຫຍັງນີ້? ຕົວນີ້ກໍຈະເປັນຈິລໍເນາະ. ຖົງເທົ່າໃດ? ຖົງ 20000 ຈັກໂຕ? 30 ໂຕ 20000. ຊ່ວງນີ້ຍັງຫຼາຍຢູ່ບໍ່? ໄປຂຸດເອງບໍ່? ຂຸດຍາກບໍ່? ຂຸດຍາກເນາະ ຜູ້ສາວເພິ່ນວ່າຂຸດຍາກເນາະ. ຖົງ 20000 ພໍ່ແມ່ພີ່ນ້ອງ ຈິລໍ ເລີ່ມຊິເບິດແລ້ວເດີພໍ່ແມ່ພີ່ນ້ອງ. ອະນຸຍາດຖ່າຍຮູບໄດ້ບໍ່? ຄົນກໍຖ່າຍໄດ້ເນາະ. ອັນນີ້ກໍແມ່ນແມ່ຄ້າເນາະ ຖືວ່າງາມໜ້າຮັກເລີຍ. ນີ້ເພິ່ນກໍມາຂາຍໄກ່ເນາະ ຖືວ່າຫິ້ວມາເປັນພວງເລີຍ. ແມ່ເພິ່ນກໍໄປເລາະຂາຍເຄື່ອງ ກໍປະໃຫ້ລູກເຝົ້າໄກ່ເນາະ. ຕົວນີ້ເປັນເທົາເນາະ ພີ່ນ້ອງ ຖືວ່າເປັນເທົາທີ່ຫາໄດ້ຕາມທຳມະຊາດ ຕາມຫ້ວຍບຶງຄຶງໜອງ. ໝາກຄໍຫວານ ມີແຕ່ໜ່ວຍໃຫຍ່ເນາະ ມີແຕ່ໜ່ວຍໃຫຍ່ໆ ບໍ່ແມ່ນ ຖົງລະ 10000 ກີບ. ມີແຕ່ໜ່ວຍໃຫຍ່ໆ ພ້ອມນີ້ ໆ ຖືວ່າຫວານອີ່ຫຼີ ບ່າວນ້ອຍກໍໄດ້ຊີມຢູ່ເນາະ. ຄົນງາມກ່ອນ. ແມ່ຄ້າຜູ້ນີ້ກໍຍິ້ມຫວານແປ້ນໆ ເລີຍເນາະ. ລົງມາ ປະເພດອາຫານການກິນ ຫຼືວ່າສິ່ງທີ່ທ່ານເຫັນທາງຫັ້ນນະ ກໍຄືຂາຍເຂົ້າຈີ່ປາເຕ້ເນາະ ຂາປະຈຳ. ຕົວນີ້ກໍແມ່ນອາຫານການກິນເນາະ ທີ່ວ່າເພິ່ນເຮັດເປັນໝົກ ມີເຂົ້າຕົ້ມມັດ ແລ້ວກໍເພິ່ນຂາຍລາບຂາຍຊີ້ນນຳ ແມ່ຄ້າຜູ້ນີ້. ຖືວ່າຮ້ານເພິ່ນກໍຂາຍດີເນາະ ມີລູກຄ້າຫຼາຍ ທັງລູກຄ້າໃໝ່ ແລະ ລູກຄ້າເກົ່າ ແລ້ວກໍຂາປະຈຳ. ຖືວ່າຂາຍດິບຂາຍດີເນາະຮ້ານນີ້. ນີ້ກໍເປັນປະເພດປີ້ງຊີ້ນເນາະ ປີ້ງຊີ້ນ ຊີ້ນໄກ່ ຊີ້ນໝູ ປີ້ງຕັບ ປີ້ງຫົວໃຈ ຖືວ່າຄົບຊຸດເລີຍ. ລາຄາກໍບໍ່ແພງ ລາຄາຈັບຕ້ອງໄດ້. ກໍຖືວ່າເປັນອີກໜຶ່ງພາບບັນຍາກາດຢູ່ທີ່ຕະຫຼາດເມືອງລະຄອນເພັງເນາະ ທີ່ບ່າວນ້ອຍໄດ້ນຳເອົາພາບບັນຍາກາດ ຖືວ່າເປັນອີກໜຶ່ງວິຖີຊີວິດ ໜຶ່ງຊຸມຊົນເນາະ ທີ່ວ່າເຕັມໄປດ້ວຍວັດທະນະທຳ ຮອຍຍິ້ມອັນດີງາມເນາະ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກໆຄົນ ທັງພາຍໃນ ແລະ ຕ່າງປະເທດທີ່ຕິດຕາມຊ່ອງນ້ອຍບ່າວລາວເນາະ. ຫວັງວ່າ ກິນຫຍັງເດ້? ປາເຕ້. ຂາຍດີຢູ່ບໍ່ມື້ນີ້? ພໍປານນັ້ນ. ຄວາມໝາຍແນວໃດພໍປານນັ້ນ? ພໍໄດ້ຂາຍຫວາ? ອໍ. ຂາຍດີມັນໝົດ. ມາທຸກມື້ ມາທຸກພຸດສຸກທິດ. ຊ່ວງນີ້ຢູ່ສວນປູກຫຍັງຢູ່ສວນ? ບໍ່ໄດ້ປູກຫຍັງເນາະ. ກິນເຂົ້າຈີ່ປາເຕ້ເນາະ ແຊບຢູ່ບໍ່? ແຊບເນາະ. ຂອບໃຈຫຼາຍໆ. ຂອບໃຈ FC ທຸກຜູ້ທຸກຄົນທີ່ຕິດຕາມຊ່ອງນ້ອຍບ່າວລາວເນາະ. ທ້າຍສຸດນີ້ກໍຂໍອວຍໄຊໃຫ້ພອນທ່ານຈົ່ງມີສຸຂະພາບເຂັ້ມແຂງ ມີຄວາມຈະເລີນຮຸ່ງເຮືອງໃນໜ້າທີ່ການງານ ຄ້າຂາຍລ່ຳລວຍ ລ່ຳລວຍເດີ. ຖືກໃຈກໍກົດ Subscribe ໃຫ້ແດ່ເດີ. ຂໍຂອບໃຈ.